ຜູ້ສາວແກ້ມຂາວໆ ໜ້າຕາດີໆ ຜູ້ສາວກຸ່ມນີ້ບອກໃຫ້ອ້າຍລະໄປຫາສີ່ຄົນ ບອກໄປແຕ່ເວັນ ຈັ່ງຊິໄດ້ເຫັນກັນດົນໆ ກຳລັງໄປສີ່ຄົນ ອາບນ້ຳຖ້າເດີ ພວກອ້າຍຊິໄປສີ່ ຈັ່ງແມ່ນພໍດີ ຜູ້ບ່າວກະສີ່ ຜູ້ສາວກະສີ່ ມ່ວນແທ້ມື້ນີ້ ເພາະພວກເຮົາມີແຕ່ສີ່ກັບສີ່ ບໍ່ເຫຼືອບໍ່ຂີດ ສະຫວັນຈັບຄູ່ໃຫ້ເໝາະພໍດີ ອ້າຍກະມາສີ່ ນ້ອງກະຖ້າສີ່ ພໍດີເດນາ. ສຽງຄາງ ແລະສຽງຄາງຜູ້ເດີ ສຽງຄາງ ແລະສຽງຄາງຜູ້ເດີ ຮ້ອງຢູ່ອ້ອຍໆ ແລະສຽງບັກແຮງໆ ຜູ້ສາວພາຂ້ອຍຕຳໝາກແຕງ ພາກັນກິນຕຳໝາກແຕງ ມັນເຜັດແຮງໆ ກະເລີຍພາກັນຄາງ ໃສ່ໝາກເຜັດຫຼາຍມັນກະເຜັດຊັ້ນລະບໍ? ເຈົ້າເດພາກັນມາແຕ່ໃສ? ພວກເຈົ້າພາກັນມາແຕ່ໃສ? ເບິ່ງໜ້າຊິເມື່ອຍໆ ເບິ່ງຂາເຈົ້າກະລອຍ ມື້ກີ້ພາກັນໄປກິນອ້ອຍ ຢູ່ກະຕູບໃນສວນອ້ອຍ ແລ້ວຍ່າງຂຶ້ນຄ້ອຍກະທັງລອຍທັງເມື່ອຍຊັ້ນລະບໍ? ແມ່ນບໍ່ວ່າໄປກິນອ້ອຍ? ຢູ່ໃສລະສວນອ້ອຍຄືບໍ່ເຫັນ? ເຫັນແຕ່ປ່າຫຍ້າຄາ. ເຮົາມາລະນຳກັນສີ່ຄົນ ເຮົາມາລະສີ່ຄົນນຳກັນ ອີກສອງຄົນເດຊັ້ນ ເຂົາຫາຍໄປໃສ? ເຂົາພາກັນເຂົ້າໄປໃນຫ້ອງ ເຂົ້າໄປກັບຜູ້ສາວອີກສອງ ເຫັນເຂົ້າໄປໃນຫ້ອງຖືໝາກກ້ວຍຫວີບັກໃຫຍ່ ຢ້ານແມ່ນເຂົາສີ່ຄົນຢູ່ໃນຫັ້ນ ຢ້ານແມ່ນເຂົາສີ່ຄົນຢູ່ໃນຫັ້ນ ຄືຊິແມ່ນພາກັນກິນໝາກກ້ວຍໃຫຍ່. ສົມພໍໝາກກ້ວຍຂ້ອຍບໍ່ເຫັນ ຖົງຢາງຂ້ອຍກະເສຍບັດນີ້. ເອົາ ຖົງຢາງອີ່ຫຍັງອີກ? ຖົງຢາງໃສ່ໝາກກ້ວຍຂ້ອຍນີ້ນາ. ໂອ້ຍ ຢ້ານເຂົາເອົາໄປໃສ່ໝາກກ້ວຍຢູ່ໃນຫ້ອງຫັ້ນລະ. ພວກອ້າຍສີ່ຄົນກະມາດົນແລ້ວຊິກັບກ່ອນ ຈະໄປນອນພັກຜ່ອນ ເອົາໄວ້ມື້ໜ້າຈະມາອີກສີ່ຄົນ ສັນຍາກັນໄວ້ ເຈົ້າຢ່ານອກໃຈອ້າຍເດີໜ້າມົນ ຄົງອີກບໍ່ດົນຈະມາສີ່ຄົນລະສີ່ຄົນຄືເກົ່າ. ສຽງຄາງ ແລະສຽງຄາງຜູ້ເດີ ສຽງຄາງ ແລະສຽງຄາງຜູ້ເດີ ຮ້ອງຢູ່ອ້ອຍໆ ແລະສຽງບັກແຮງໆ ຜູ້ສາວພາຂ້ອຍຕຳໝາກແຕງ ພາກັນກິນຕຳໝາກແຕງ ມັນເຜັດແຮງໆ ກະເລີຍພາກັນຄາງ ໃສ່ໝາກເຜັດຫຼາຍມັນກະເຜັດຊັ້ນລະບໍ? ເຈົ້າເດພາກັນມາແຕ່ໃສ? ພວກເຈົ້າພາກັນມາແຕ່ໃສ? ເບິ່ງໜ້າຊິເມື່ອຍໆ ເບິ່ງຂາເຈົ້າກະລອຍ ມື້ກີ້ພາກັນໄປກິນອ້ອຍ ຢູ່ກະຕູບໃນສວນອ້ອຍ ແລ້ວຍ່າງຂຶ້ນຄ້ອຍກະທັງລອຍທັງເມື່ອຍຊັ້ນລະບໍ? ແມ່ນບໍ່ວ່າໄປກິນອ້ອຍ? ຢູ່ໃສລະສວນອ້ອຍຄືບໍ່ເຫັນ? ເຫັນແຕ່ປ່າຫຍ້າຄາ. ເຮົາມາລະນຳກັນສີ່ຄົນ ເຮົາມາລະສີ່ຄົນນຳກັນ ອີກສອງຄົນເດຊັ້ນ ເຂົາຫາຍໄປໃສ? ເຂົາພາກັນເຂົ້າໄປໃນຫ້ອງ ເຂົ້າໄປກັບຜູ້ສາວອີກສອງ ເຫັນເຂົ້າໄປໃນຫ້ອງຖືໝາກກ້ວຍຫວີບັກໃຫຍ່ ຢ້ານແມ່ນເຂົາສີ່ຄົນຢູ່ໃນຫັ້ນ ຢ້ານແມ່ນເຂົາສີ່ຄົນຢູ່ໃນຫັ້ນ ຄືຊິແມ່ນພາກັນກິນໝາກກ້ວຍໃຫຍ່. ສົມພໍໝາກກ້ວຍຂ້ອຍບໍ່ເຫັນ ຖົງຢາງຂ້ອຍກະເສຍບັດນີ້. ເອົາ ຖົງຢາງອີ່ຫຍັງອີກ? ຖົງຢາງໃສ່ໝາກກ້ວຍຂ້ອຍນີ້ນາ. ໂອ້ຍ ຢ້ານເຂົາເອົາໄປໃສ່ໝາກກ້ວຍຢູ່ໃນຫ້ອງຫັ້ນລະ. ພວກອ້າຍສີ່ຄົນກະມາດົນແລ້ວຊິກັບກ່ອນ ຈະໄປນອນພັກຜ່ອນ ເອົາໄວ້ມື້ໜ້າຈະມາອີກສີ່ຄົນ ສັນຍາກັນໄວ້ ເຈົ້າຢ່ານອກໃຈອ້າຍເດີໜ້າມົນ ຄົງອີກບໍ່ດົນຈະມາສີ່ຄົນລະສີ່ຄົນຄືເກົ່າ.